ວິທີການຖອນຫຼຽນອອກຈາກແອັບພລິເຄຊັນບິດຄິກ. ກ່ອນອື່ນໃຫ້ທ່ານເຂົ້າໄປທີ່ແອັບພລິເຄຊັນບິດຄິກ, ກົດໄປທີ່ວໍເລັດ ແລ້ວໃຫ້ທ່ານກົດໄປທີ່ວິດດຣໍ. ໃຫ້ທ່ານເລືອກຫຼຽນ ແລະ ເນັດເວີກທີ່ທ່ານຕ້ອງການຖອນ. ຫຼັງຈາກນັ້ນໃຫ້ທ່ານປ້ອນແອັດເດຣສ ແລະ ໃສ່ຈຳນວນທີ່ທ່ານຕ້ອງການຖອນ. ໝາຍເຫດ, ເນັດເວີກຈາກຕົ້ນທາງ ແລະ ປາຍທາງຕ້ອງຕົງກັນ. ຫຼັງຈາກທີ່ທ່ານກວດສອບຂໍ້ມູນຖືກຕ້ອງ ແລະ ຄົບຖ້ວນແລ້ວ, ໃຫ້ທ່ານກົດໄປທີ່ວິດດຣໍ. ຕໍ່ມາລະບົບຈະສົ່ງລະຫັດໄປທີ່ຈີເມວ ແລະ ກູໂກ ອອເທນຕິເຄເຕີຂອງທ່ານ. ນຳລະຫັດທີ່ໄດ້ມາປ້ອນໃນຊ່ອງວ່າງ, ຈາກນັ້ນໃຫ້ກົດເວີຣິຟາຍ. ພຽງເທົ່ານີ້ກໍຖືວ່າເປັນອັນສຳເລັດ. ບິດຄິກ ທາງເລືອກຂອງການລົງທຶນແຫ່ງອະນາຄົດ. Alternative for Future Investment. ທຸກການລົງທຶນມີຄວາມສ່ຽງ. ເງິນຄຣິບໂຕແຕ່ລະສະກຸນມີຄວາມແຕກຕ່າງກັນ. ຜູ້ລົງທຶນຄວນສຶກສາຂໍ້ມູນກ່ອນຕັດສິນໃຈລົງທຶນ.